Outside! Outside! Green team! Green team! Avocados! Tomato! For the next race, Great Wall Chinese Academy on the outside. On the inside, Denver Chinese School, Colorado International School. Hey, they don't know this is about to make up some again, man. See, I know. Tripping up. Chinese Academy on the outside, definitely in unison. Denver Chinese School, Colorado International School just getting back in sync, and they're both neck and neck as there's 75 meters left to go in this race. Who will it be? Will it be Great Wall Chinese Academy on the outside, or will it be Denver Chinese School, Colorado International School on the inside? Both flag catchers come out at the same time. It is coming down to another photo finish. Oh, outside. Outside. ສະບາຍດີ. ເປັນຈັ່ງໃດ? ມ່ວນບໍ່? ມາແຕ່ໃສ? ມາແຕ່ໂຍທາ. ເອີ ມາແຕ່ໂຍທາ. ນັ້ນ ມາຕັ້ງມາເບິ່ງນີ້ບໍ່ ຫຼືວ່າ? ຕັ້ງມາເບິ່ງ. ໂອ້ຍ ວ່າມັນມ່ວນ ວ່າເພິ່ນເອົາມາຫຼາຍ. ຢູ່ພຸ້ນບໍ່ມີເນາະ ແມ່ນບໍ່? ບໍ່ ບໍ່ເຄີຍເຫັນຢູ່ພຸ້ນ. ແລ້ວເວົ້າສູ່ທາງພຸ້ນຟັງເດີ. ນີ້ກໍແບບວ່າຄືຢູ່ເມືອງລາວເຮົານະເນາະ. ມານຳກັນຈັກຄົນ? ເປັນຫຍັງ ເຮັດມານີ້ຈັກປີແລ້ວ? ຫຼາຍປີແລ້ວເດ້. ບໍ່ໄດ້ຈື່. ເຮັດມານີ້ຈັກປີແລ້ວ ເຮັດອັນນີ້? ໂອ້ ຫ້າແລ້ວເດ້. 5 ປີແລ້ວເດ້. ໂອ້ 4-5 ປີແລ້ວ. ແຕ່ວ່າພວກຄົນລາວເຮົາໄດ້ທີໜຶ່ງຢູ່ບໍ່? ເອີ ຄົນລາວເຮົາໄດ້ທີໜຶ່ງ 2 ປີແລ້ວບໍ່? 2 ປີແລ້ວ. ປີນີ້ຄືຊິໄດ້ອີກຢູ່ ປີນີ້ແມ່ນບໍ່? ເອີ ປີນີ້ຄືມີຄວາມຫວັງ ກຳລັງລົງເຮືອ. ບິນໜ້າໄປໃສລາວ? ບິນໜ້າໄປທາງໜ້າ. ເຈົ້າ ເຈົ້າ ຊິໄປຢູ່ດອກ ໃກ້ໆກັນດອກ ຮອດແຖວ. ເອົາ ໂຊກດີເດີ. ເອີ ໂຊກດີ. ໃນເວລານີ້ ຄະນະກຳມະການຮັບຜິດຊອບເລື່ອງການປ່ອຍເຮືອກໍກຳລັງຈັດປ່ອຍເຮືອອອກ. ໃນລອບນີ້ແມ່ນລອບຂອງຄະນະ Timla Buddhist Temple Denver Colorado ກໍມີການເຂົ້າໄປຊ້ອມແຂ່ງເພື່ອເຂົ້າລອບຊິງຊະນະເລີດໃນລອບຕໍ່ໄປອີກລອບໜຶ່ງເນາະ. ແລະ ໃນນັ້ນ ຄະນະເຮືອຊ່ວງຂອງເຮົາກໍແມ່ນໃສ່ຊຸດເສື້ອສີຢາກແລ່ໆແດ່ ແລ້ວກໍຢູ່ທາງດ້ານທີ່ໜ້າກ້ອງເຮົາກຳລັງຈັບເອົານີ້ເປັນລຳແລກ. ຄິດວ່າຫຼັງຈາກເສື້ອເຫຼືອງອອກໄປແລ້ວ ກໍຊິແມ່ນທາງລາວ Buddhist Temple ກຳລັງເຄື່ອນຍ້າຍອອກຈາກບ່ອນຈອດເຮືອ ເພື່ອໄປສູ່ຫຼັກເລີ່ມຕົ້ນຂອງການແຂ່ງຂັນ. ຂາສະໜັບສະໜູນຂອງສະຫະພັນລາວ ກໍກຳລັງໃຫ້ສຽງໂຫ່ຮ້ອງເພື່ອໃຫ້ກຳລັງໃຈແກ່ຂະບວນນັກພາຍເຮືອຂອງທີມລາວ Buddhist Temple. ປັດຈຸບັນນີ້ເຮືອສອງລຳກໍກຳລັງກະກຽມການປ່ອຍອອກຈາກຈຸດຊ່ວງ ແລະ ທາງດ້ານຝັ່ງ ຂໍໃຫ້ທ່ານຜູ້ຊົມໄດ້ຈັບຕາເບິ່ງ ນັ້ນແມ່ນເຮືອຂອງກຳລັງທີມລາວ Buddhist Temple. So it looks like one of the top two. ເຮືອໄດ້ຖືກປ່ອຍອອກມາຈາກຈຸດຊ່ວງ ແລະ ເບິ່ງລໍຜົນຂອງການຈັບຫຼັກທຸງລະຫວ່າງທຸງສີຂາວ ແລະ ສີແດງເນາະທ່ານຜູ້ຊົມ. ລຳໃດໄປແຮງ ລຳໃດໄປຄ່ອຍ. ຄິດວ່າຖ້າວ່າໃຜມາຮອດກ່ອນຈັບທຸງແກ່ງລົງນ້ຳກ່ອນ ແລ້ວແມ່ນລຳນັ້ນໄດ້ຮັບໄຊຊະນະ. ຄິດວ່າລາວ Buddhist Temple ກຳລັງກ້າວຂຶ້ນມາແຮງເນາະ, ກຳລັງກ້າວຂຶ້ນມາແຮງ, ກຳລັງກ້າວຂຶ້ນມາແຮງ, ກຳລັງກ້າວຂຶ້ນມາແຮງ ເພື່ອຈັບເອົາຫຼັກທຸງໃຫ້ໄດ້ກ່ອນ. ຖ້າວ່າເຮົາຈັບລົງທຸງໄດ້ກ່ອນ ເຮົາກໍຢູ່ໃນຈຸດທີໜຶ່ງໃນວັນນີ້. ໂອເຄ ລາວ Buddhist Temple ໄດ້ຮັບໄຊຊະນະເລີດ. ຖືວ່າເຮົາຈະໄດ້ຄວ້າລາງວັນຊະນະເລີດກັບຄືນສູ່ສັງຄົມລາວອີກຕື່ມເທື່ອໜຶ່ງໃນປີ 2006. ຂໍສະແດງຄວາມພາກພູມໃຈນຳລາວ Buddhist Temple ເປັນຢ່າງສູງ. ມລາວກັບທີມ ຫຍັງກໍ ທີມ ຣັດເຊຍນະ ມົງໂກເລຍ ມົງໂກເລຍນະ ລາວຊະນະ ລາວຊະນະ ລາວຢູ່ທາງນັ້ນນະ ລາວຊະນະນະ Come on, come on. ໂອເຄ ເຢ ເຂົ້າໜຽວ ເຂົ້າໜຽວ ເຂົາເຈົ້າແມ່ງແຕ່ງສະປີດກ່ອນນະ ໄດ້ແລ້ວນະ ເຢ ແຕ່ວ່າ the next ນີ້ນະ ຄັນເຈີກຳປູເຈຍນີ້ ຍາກນະ ເອົາຍາກເດ້ ກຳປູເຈຍ 45 ໄດ້ແນ່ ໂອ້ ຈັບເປັດໃຫ້ແດ່ ເອົາເປັດຈັກໂຕໄປໃຫ້ແດ່ນະ ເຊີນ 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 ເຊີນ. Good job. ເຊມິໄຟນອລໄດ້ ເປັນເຂົາເຈົ້າຕົວນີ້ນະ ອັນນີ້ເຊມິໄຟນອລ ອັນນີ້ໄປທີຕໍ່ໄປແມ່ນເອົາເກມທີສອງ ອັນຕໍ່ໄປຊິອອກມາຫັ້ນແມ່ນພວກຊິເຂົ້າແຂ່ງກັບ ຜູ້ໃດຊະນະແມ່ນເຂົ້າແຂ່ງກັບລາວອີກ. ເດັກນ້ອຍບໍ່ ຊຸມນັ້ນນະ ເດັກ ນ້ອຍບໍ່ ຍັງໄງ ເດັກນ້ອຍເຂົາອອກກ່ອນ ຍັງຜູ້ໃຫຍ່ ເດັກນ້ອຍສົມມຸດ ກໍນ້ອຍຢູ່ນະ ບໍ່ ອັນນີ້ແມ່ນຜູ້ໃຫຍ່ ຜູ້ນີ້ຜູ້ໃຫຍ່ຫວະ ເດັກນ້ອຍຢູ່ພຸ້ນຫວະ ເດັກນ້ອຍຢູ່ພຸ້ນຕິຫວະ ສີເຫຼືອງເດີ ຄັນແມ່ນລະສີເຫຼືອງທັງຝັ່ງ ເດັກນ້ອຍມັນສີເຫຼືອງແມ່ນບໍ່? ມັນຟັງບໍ່ໄດ້ເດ້ ເຂົາເວົ້າກໍໄດ້ ມັນໄກນະ. Alright. Yeah. Alright. ຄັນເຂົາເຈົ້າມັນຊິສະປີດນະ ເບິ່ງກ່ອນນະ ຄັນຜູ້ໃດໄປໄວກ່ອນນະ ຜູ້ນັ້ນເອົາຊະນະໂລດ ຄັນຜູ້ໃດຄ່ອຍນີ້ເພິ່ນກໍຄ່ອຍ ແມ່ນ ຂອງ ຄັນໄປໄກນີ້ຜູ້ໃດເອົາຊ້າໆນີ້ຜູ້ນັ້ນເອົາໄປ ຜູ້ນັ້ນຊະນະ ຄັນໄປໃກ້ໆນີ້ ຕ້ອງໄວໂລດ ໄວໂລດ ມາແລ້ວ ມາແລ້ວ ມັນຢາກຄືກັນເດ້ນີ້ ທັງຕາຝັ່ງເດ້ ແຮງເດ້ ເຈົ້າໜ້າຢ່າຈອດຫົວເດີ ເຈົ້າຈອດຫົວ ເຈົ້າຈອດຫົວ ເຈົ້າຢູ່ ຍັງບໍ່ຮູ້ນະ ມາກ່ອນ ບໍ່ຮູ້ ຊັ້ນດູ ຊັ້ນດູ ບໍ່ຊັ້ນດູເດ້ ຄັນຕົວຝັ່ງກໍກິນອີກແລ້ວນີ້ນະ. ແມ່ນແລ້ວ ສຽງໂຫ ສຽງໂຫກັນນີ້ ມາແລ້ວ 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 ເອົາ come on, come on ມາແລ້ວ ມາແລ້ວ ເອີ ເອີ ກິນແລ້ວ ແມ່ນບໍ່ລະ? ແມ່ນ ແມ່ນ ແມ່ນໃສຫັ້ນນະ ລາວນີ້ໃສ ຕາຝັ່ງນີ້ລະ ຕາຝັ່ງ ສີເຫຼືອງນີ້ບໍ່? ຢ່າ ຈັກ ທີມເຍົາວະຊົນລາວ ທີມລາວຢູ່ກຳຝັ່ງ ສູ້ກັບທີມເຍົາວະຊົນຂອງມົງໂກເລຍ. ກຳລັງກະເອົາເຮືອເຂົ້າໄປທຽບບ່ອນປ່ອຍເຮືອ ທີມລາວຢູ່ກຳຝັ່ງ ສູ້ກັບທີມເຮືອມົງໂກເລຍ ໜ້ອຍເກີນກັບມົງໂກເລຍເນາະ. ຈັດທີມລຸ້ນນ້ອຍໝົດບັດນີ້. We are almost underway for the youth division championship between Mongolia on the outside and Lao Buddhist Temple on the inside. They are almost ready for the championship, and they are ເອົາແລ້ວ ປ່ອຍອອກມາແລ້ວ ສີໄຟເຮົາໄວກວ່າ ປ່ອຍອອກມາແລ້ວ. ທີມລາວ ເຍົາວະຊົນລາວຢູ່ຂ້າງຝັ່ງ. ບົກ ບົກ ເອົາບົກ ຮັກສາຕຳແໜ່ງແຊມປຽນໄວ້ໃຫ້ໄດ້ ຮັກສາແຊມປຽນ. Come on ລາວ come on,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  guys. Come on, come on. Yeah, yes, yes. ເກັບເອົາໄວ້ ເກັບເອົາໄວ້. ປັດຈຸບັນນີ້ທີມຂອງລາວບູດິສເທມໂປກຳລັງກ້າວລົງບັນຈຸໃສ່ຖານທີ່ນັ່ງຂອງແຕ່ລະ ແລະ ພ້ອມກັນນັ້ນ ຄັ້ງນີ້ແມ່ນເປັນຄັ້ງສຸດທ້າຍ ຊຶ່ງຈະບອກໃຫ້ຮູ້ວ່າໃຜເປັນຜູ້ທີໜຶ່ງ ແລະ ທີສອງ ທີສາມ. ໃນຈຳນວນສາມທີມທີ່ທ່ານໄດ້ເຫັນຢູ່ຫຼັກປ່ອຍເຮືອດຽວນີ້ ກໍຍັງບໍ່ຮູ້ວ່າແມ່ນທີມໃດແດ່ ອາດຈະມີທີມຂອງຈີນ ອາດຈະມີທີມຂອງພີ່ນ້ອງຂະເໝນ. ດຽວນີ້ເຮືອໄດ້ເລີ່ມປ່ອຍແລ້ວ ເຮົາຈະໄດ້ເຫັນວ່າໃຜຈະເປັນໃຜໃນຮອບໄຟນໍນີ້. ໜຶ່ງ ສອງ ສາມ ຕາມໆມາເນາະ ຂະນ້ອຍເນາະ. ແລ້ວຮອບຝັ່ງກໍໄດ້ຮັບໄຊຊະນະເລີດອັນງົດງາມ ຈຶ່ງດຶງຫຼັກເສົາທຸງອອກກ່ອນ ໃນເປັນສີທຸງສີເຫຼືອງ. ປັດຈຸບັນນີ້ ລາວບູດິສເທມໂປກຳລັງຈະເຄື່ອນອອກ. ລາວບູດິສເທມໂປຢູ່ໃນເຮືອສີຂາວລາຍດຳ ຊຶ່ງຍັງຈອດຢູ່ໃນທ່າຢູ່ ນັ້ນແມ່ນລຸ້ນອາວຸໂສຂອງລາວບູດິສເທມໂປ ເຮືອຊ່ວງ ແລະ ພ້ອມກັນນັ້ນກຳລັງອວຍຫົວໄປສູ່ຫຼັກຖານໃນການປ່ອຍເຮືອໃນຮອບສຸດທ້າຍ. ຂໍໃຫ້ທຸກໆທ່ານໄດ້ຕຽມໃຈໃນນາທີລະລຶກສັ່ນຂວັນຈິດປະສາດ ຈັບຈ້ອງຢູ່ໃນເຮືອສາມລຳ ຊຶ່ງກຳລັງພາຍອອກສູ່ຫຼັກໄຊ ວ່າໃຜຈະເປັນໃຜໃນການຊ່ວງເຮືອນານາຊາດປີ 2006 ໃນນະຄອນຫຼວງເດນເວີ ລັດໂຄໂລຣາໂດ ນະໜອງສະໂລນເລກ. ຫ້າວຫັນຢູ່ ຫ້າວຫັນຢູ່ ໃນຂະນະນີ້ຮູ້ສຶກວ່າຫ້າວຫັນຢູ່. Come on ຮູ້ສຶກວ່າຫ້າວຫັນດີຢູ່. Come on ອາວຸໂສ come on ລາວບູດິສເທມໂປ come on come on ຮັກສາກຽດສີແຊມປຽນໄວ້. Go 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 go. Come on, stronger, faster. Go go go. Yeah yeah yeah. Woo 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 woo. ໂອ້ຍ ໝາຍຄວາມວ່າເຮືອຊ່ວງຂອງລາວບູດິສເທມໂປລຸ້ນອາວຸໂສໄດ້ກິນໄປທີໜຶ່ງ ເຟີສເພລສ ກິນຂາດຢ່າງລອຍລຳແລ້ວເນາະ. ເອົາ ຂໍສະແດງຄວາມດີໃຈມານຳຫຼວງພໍ່ຢູ່ວັດ ພ້ອມດ້ວຍຄະນະພະສົງທີ່ໃຫ້ກຳລັງໃຈ ອາຮາມ ຊຶ່ງໃຫ້ກຳລັງໃຈມາແຕ່ເປັນເດືອນ ເດືອນປາຍມາແລ້ວ ແລະ ພ້ອມກັນສະແດງຄວາມດີໃຈມາຍັງຄະນະຝຶກສອນ ເປັນຕົ້ນຄືທ່ານນ້ອງຊະນຸລາດ ທ່ານແອ and there are lakes, but, you know, water is not a big deal in Mongolia. There's a lot of, you know, plains. And that team that first year could not swim. And they were just wonderful about it because a couple weeks before the first festival, they rented the Laotian Buddhist Temple adult team. So, this is one of the new things we have this year, and I'm sure the Lao Buddhist Temple will put this proudly up in their church, you know? So you guys wanna come get this? You're welcome. Congratulations. Okay, great. Thank you. Thank you, Gil. The gold medal winners and the possessor of the traveling trophy for 2006 were the captain and the team of the Lao Buddhist Temple of Colorado. Please come to the stage. Beg pardon? Sure. Why don't you go ahead and spread out? Okay. This is one fine group. Lao Buddhist Youth Team has won their third first place win in the Colorado Dragon Boat Festival. Okay, here are 22 gold medals for your team. And we again award the traveling trophy for the youth division. This is there for bragging rights for the next year. Congratulations. We just want to thank everybody for being here, and our team and our parents and all the people that supported us. Our community, especially the adult team of the Lao Buddhist Temple. Thank you very much.